ດີໃນປີນີ້, ເຊິ່ງໝາຍຄວາມວ່າ ລາຍຊື່ຂອງຄະນະທີ່ຂ້າພະເຈົ້າປະກາດໄປ ຈະໄດ້ຮັບລາງວັນຊະນະເລີດໃນປີນີ້ເນາະ. ແລະ ອັນດັບທີໜຶ່ງຂອງການແຂ່ງຂັນສິລະປະວັນນະຄະດີ ປະຈຳປີຂອງມະຫາວິທະຍາໄລສຸພານຸວົງ ໄດ້ແກ່ ເຈົ້າ ແລະ ສຳລັບລາງວັນອັນດັບທີໜຶ່ງຂອງການແຂ່ງຂັນໃນປີນີ້ ໄດ້ແກ່ຄະນະເສດຖະສາດ ແລະ ການທ່ອງທ່ຽວ. ເຈົ້າ ແລະ ໝາຍຄວາມວ່າອັນດັບທີສອງໄດ້ແກ່ຄະນະກະເສດສາດ ແລະ ຊັບພະຍາກອນປ່າໄມ້ ແລະ ອັນດັບທີສີ່ໄດ້ແກ່ຄະນະວິສະວະກຳສາດ. ຂໍສຽງຕົບມືໃຫ້ກັບນັກສະແດງຂອງພວກເຮົານະ. ສະນັ້ນໃນລຳດັບຕໍ່ໄປ ພວກເຮົາຈະມີການມອບລາງວັນອັນດັບທີສາມ. ສະນັ້ນຂໍຮຽນເຊີນຄະນະພາສາສາດເນາະ.